ເປັນຈັ່ງໃດ ບ່າວໄທໄປຢ້ຽມໄປຢາມເຈົ້າມື້ນັ້ນ ເປັນຈັ່ງໃດ ອ້າຍເພິ່ນຫຼໍ່ບໍ່? ຫຼໍ່. ຫຼໍ່. ສະເປັກເຈົ້າບໍ່ສ່ຳນັ້ນ? ສະເປັກ. ອີ່ຫຼີບໍ່? ຄັນອ້າຍເພິ່ນມັກນີ້ ເຈົ້າຊິມັກບໍ່ສາວໂທ? ມັກ. ແມ່ນ. ຂະໜາດເຄີຍເຫັນຄັ້ງແລກກໍຍັງໃຫ້ມັກຢູ່. ຮຽບ. ເຈົ້າເຫັນຄັ້ງແລກກະມັກເລີຍ. ອໍ ທຸກຄົນ. ສະບາຍດີທຸກຄົນ ສະບາຍດີ. ໂອ້ໂຫ ຕອນນີ້ສາວໂທກໍໄດ້ໜຶ້ງເຂົ້າທຸກຄົນ. ນີ້ກໍຈະເປັນເຂົ້າໄຮ່ບໍ່ ສາວໂທ? ເຂົ້າໄຮ່ບໍ່? ລ້າງຖ້ວຍເນາະ. ໂອ້ ເບິ່ງສານຂອງນ້ອງທຸກຄົນ. ຖ້າເຮົາລ້າງແບບ ຢູ່ແບບບໍ່ດີນີ້ທຸກຄົນ ຕົກແນ່ນອນ. ແມ່ນຫຍັງນີ້ສາວໂທ? ຈະປຸງອີ່ຫຍັງນີ້ນະ? ຮະ? ບໍ່ຮູ້ບໍ່? ໝາກອີ່ຫຍັງທຸກຄົນ? ໝາກແປບບໍ່? ປາລະປຽຍບໍ່? ໝາກແປບ ພາສາລາວເອີ້ນໝາກແປບ. ຄັນມັນຊິແມ່ນເດ້. ໂອ້ ທຸກຄົນເອີຍ ມື້ນີ້ຢູ່ໃນໝູ່ບ້ານຂອງສາວໂທທຸກຄົນ. ເບິ່ງບັນຍາກາດຢູ່ນອກ ມັນກະ ຝົນກະຊິຕົກເດ້ທຸກຄົນ. ເບິ່ງ ສຸກແລ້ວບໍ່ເຂົ້າເຈົ້ານະ? ແລ້ວ. ໂອ້ ທຸກຄົນ ມາມື້ນີ້ສາວໂທກະດຸຄືເກົ່າທຸກຄົນ. ແບບວ່າບໍ່ໄດ້ໄປຢ້ຽມຢາມນ້ອງກະດົນແລ້ວ. ເຂົ້າຫຍັງເຈົ້າໜຶ້ງນະ? ເຂົ້າໄຮ່ບໍ່? ຄືຂາວແທ້ເຂົ້າໄຮ່ເຈົ້ານະ. ບໍ່ແມ່ນເຂົ້າໄປຊື້ເອົາບໍ່? ເຂົ້າໄຮ່. ອໍ ບໍ່ໄດ້ຕຳເອົາເນາະ? ສີເອົາ. ຕຳເອົາ. ຕຳເອົາ. ຕອນໃດເຈົ້າຊິໄປຕຳ? ຮະ? ເຈົ້ານະໄປຕຳບໍ່? ອີ່ແມ່ຕຳແລ້ວ. ຫຶ? ອີ່ແມ່ຕຳແລ້ວ. ອີ່ແມ່ຕຳແລ້ວ. ສ່ວນເຈົ້າບໍ່ໄດ້ຕຳບໍ່? ຄືກັນກັບອີ່ແມ່. ເຈົ້າໄປຕຳແລ້ວ? ຄືໄວແທ້. ທຸກຄົນ ມື້ນີ້ມາຢ້ຽມມາຢາມສາວໂທຄືເກົ່າ. ອັນນີ້ກໍຈະເປັນເຮືອນຄົວຂອງນ້ອງ ບ່ອນແຕ່ງຢູ່ຄົວກິນທຸກຄົນ. ອັນນີ້ກໍເຂົາເອີ້ນວ່າຖ້ວຍນະ ບ່ອນທີ່ຈະຕັກຂອງກິນອີ່ຫຍັງຕ່າງໆ. ໂອ້ ຈັ່ງຊີ້ແຫຼະເນາະ. ຫອມ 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 ຫອມເລີຍເຂົ້າໄຮ່ທຸກຄົນ. ໝົດແລ້ວບໍ່ເຈົ້າຫູດນະ ຢູ່ໄຮ່ເຈົ້ານະ? ຍັງ. ອໍ ຫຼັງຈາກ ຄັນວ່າແດດກະ ເຈົ້າກໍຊິໄປຫູດອີກ. ອໍ ແມ່ນເຈົ້າບໍ່ໄດ້ຫູດບໍ່? ອອກໄປເບິ່ງເຂົ້າຊື່ໆບໍ່? ດົນບໍ່ໄດ້ໄປຢ້ຽມຢາມນ້ອງທຸກຄົນ ຄິດຮອດ ແລ້ວກະຄິດຮອດ FC ຫຼາຍໆຄົນ. ມາຫຍັງຍາມນີ້ຄືມີສຽງຟ້າຮ້ອງຟ້າດັງຢູ່? ຝົນຊິຕົກເນາະ. ໂອ້ ລຳບາກແນ່ທຸກຄົນເອີຍ ເພາະວ່າມື້ນີ້ເປັນມື້ທີ່ມັນເກີດເຫດຢູ່ໃນບ້ານສາວໂທ ມີຄົນເສຍຊີວິດເນາະ ສາວໂທເນາະ. ແຕ່ວ່າພໍ່ເຖົ້າຊາວໄທບໍ່? ໂອ້ ທຸກຄົນເອີຍ ພໍ່ເຖົ້າຊາວໄທເສຍມື້ຄືນນີ້ເນາະ. ປະມານຈັກໂມງ? 2 ໂມງ. 2 ໂມງ 2 ໂມງກາງຄືນທຸກຄົນ. ກະມື້ນີ້ກະເປັນມື້ ເອີ້ນວ່າເຮັດບຸນໃຫ້ເນາະ ເຮັດບຸນໃຫ້ ແຕ່ວ່າຝົນຊິຕົກທຸກຄົນ. ຕອນແລງກະເບິດຄືນບໍ່ ເຂົາເຈົ້າງານນະ? ແມ່ນຫຍັງແດ່ເຂົາໄປງານນະ? ຫຶ? ງົວບໍ່? ງົວ. ຈັກໂຕ? ສອງ. ສອງໂຕ. ໂອ້ ງົວສອງໂຕທຸກຄົນ. ກະທັງໝົດໃນໝູ່ບ້ານເຈົ້ານີ້ ຄັນເວລາຄົນເສຍຊີວິດນີ້ໄປໃສບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້. ເປັນຫຍັງນ້ອງ? ຄະລຳ. ຄະລຳ. ອໍ ຖ້າວ່າເຮົາໄປເຮັດວຽກໄດ້ຊະ? ກໍບໍ່ໄດ້. ບໍ່ໄດ້ເນາະ. ມັນແບບວ່າມັນມີເຫດຢູ່ໃນເຮືອນເຮົາບໍ່ ຄັນວ່າເຮົາໄປເຮັດ? ຈັ່ງຊີ້ໂລດທຸກຄົນ ແບບວ່າເຊື່ອຖືຕາມປະເພນີເນາະ ແຕ່ສະໄໝປູ່ຍ່າຕາຍາຍທຸກຄົນ ເຂົາເຈົ້າກະ ຄັນເວລາມີຄົນເສຍຊີວິດໃນໝູ່ບ້ານ ບໍ່ວ່າຈະເປັນຜູ້ຍິງຜູ້ຊາຍກະຢູ່ໃນເຮືອນໝົດ. ໂອ້ ເຂົາເອີ້ນວ່າເຮັດວຽກບໍ່ໄດ້ເນາະ. ຈັກມື້ຈັ່ງເຮັດວຽກໄດ້? ສອງ. ສອງມື້. ໂອ້ ມື້ນີ້ກັບມື້ອື່ນບໍ່ໄດ້. ໂອ້ ທຸກຄົນເອີຍ ກໍຕາມປະເພນີທຸກຄົນ. ປ້າ ໝາກນ້ຳເຕົ້າເຈົ້ານີ້ຫຼາຍເນາະ. ໝາກນ້ຳເຕົ້າປີນີ້ບໍ່ ຫຼືວ່າປີກາຍນີ້? ພຸ້ນທຸກຄົນ ມານຳເຕົ່າໂຕນ້ອຍໂຕໃຫຍ່ກໍມີເບິດ. ປີນີ້ກະມີຢູ່ບໍ່ຢູ່ໄຮ່ນະ? ບໍ່ມີ ບໍ່ມີທຸກຄົນ ແຕ່ວ່າປີກາຍນີ້ມີເນາະ. ເປັນຫຍັງເຈົ້າຄືບໍ່ເອົາໝາກນ້ຳເຕົ້າໄປຕັກ? ຢ້ານມັນຕົກ. ຢ້ານມັນຕົກ. ໂອ້ຍ ເຈົ້າກໍຢ່າເຮັດຕົກລະ. ເຄີຍບໍ່ເຮັດຕົກ ໝາກນ້ຳເຕົ້າຕົກນະ ເຄີຍບໍ່? ເປັນຈັ່ງໃດ ຕົກໂປະແລ້ວເນາະ ແຕກໂລດ. ແມ່ຮ້າຍບໍ່? ຮ້າຍ. ອ້າວ ທຸກຄົນ ມື້ນີ້ກໍເປັນວິຖີຊີວິດຂອງສາວໂທຄືເກົ່າ ແຕ່ງຢູ່ເພື່ອກິນ ເຮັດວຽກໃນເຮືອນໃນຊານທຸກຄົນ ເປັນທີ່ລຽບຮ້ອຍ. ໂອ້ ມືເຈົ້ານີ້ແຂງແຮງເນາະ ພຸ້ນ. ໂອ້ ທຸກຄົນເອີຍ ບໍ່ໄດ້ຮ້ອນບໍ່ສາວໂທ? ເອົາມືແບບຈັບໝໍ້ໂລດທຸກຄົນ ມັນຮ້ອນລະ? ບໍ່ໄດ້ຮ້ອນເນາະ. ອັນນີ້ຄືປະຕູ ຄັນເວລາຝົນຕົກນີ້ ຫຼືວ່າເວລາລົມແຮງນີ້ກໍເຂົ້າບໍ່ຢາກສຸກເນາະ. ມັນສຸກຊ້າທຸກຄົນ ເພາະວ່າລົມພັດມາແຕ່ພຸ້ນ ແລ້ວກະມັນເປັນປ່ອງນີ້. ໂອ້ຍ ທຸກຄົນເອີຍ ມື້ນີ້ກະມີຄົນເສຍຊີວິດ ແຕ່ວ່າຝົນຕົກ ເຂົາຊິເຮັດແບບ ເຂົາຊິຕີກອງມັນກະຍາກ ຖ້າວ່າຝົນຕົກແບບນີ້ເນາະ. ເອົາ ເຮັດຈັ່ງໃດຕໍ່? ເຮັດຫຍັງຕໍ່? ຕັດເນາະ ເຮັດປະເບິກໂລ ປະເບິກໂລໂດຍເນາະ ລະໃຈນະ. ຝົນຊິຕົກແລ້ວທຸກຄົນເດີ ໃສ່ຊິປີ້ງປາບໍ່? ປີ້ງອ່ະ ໂອ້ຍ ໄປຈະໄລ່ໂລດ. ແມ່ນຫຍັງອັນນີ້? ເປັດ ເປັດຕາຍ. ເປັດຕາຍ. ອໍ ເປັດຜູ້ໃດຕາຍ? ເປັດເຈົ້າບໍ່? ຫຶ? ເປັດເຈົ້ານະ? ຈັກໂຕຕາຍນະ? ເຈົ້າກໍກິນບໍ່ເປັດຕາຍຜາກ? ບໍ່ກິນ. ໂອ້ ຄົນງາມບໍ່ກິນນ້ອງເນາະ. ໂອ້ ຕິບເຂົ້ານີ້ງາມເລີຍທຸກຄົນເດີ. ຕິບເຂົ້າຊື້ບໍ່ ສາວໂທ? ອັນນີ້ກະຄອງທຸກຄົນ ເອົາໄວ້ໄປຫາກິນຢູ່ເຊລະນອງ ຕ້ອງໄດ້ຖືຄອງໄປ. ມື້ນີ້ບໍ່ເຫັນໝາກກ້ວຍຈ້ະເນາະ ໝົດແລ້ວໝາກກ້ວຍຈ້ະນະ. ໝົດແລ້ວທຸກຄົນ. ປົກກະຕິມັນຈະມີໝາກກ້ວຍ ເຂົາເຈົ້າເອົາໄວ້ຢູ່ນີ້ ເອົາບົ່ມໄວ້ແລ້ວກະສຸກກະກິນທຸກຄົນ ເພາະວ່າເຮົາປະຢູ່ເທິງເຕົາໄຟນີ້ມັນຈະສຸກໄວເນາະ. ຮະ ສະໄລຊາ ກະຄືຕົກອີກ. ຕອນແລກເຈົ້າຊິໄປອາບນ້ຳຢູ່ໃສ? ອາບນ້ຳເຮືອນ. ເຮືອນ. ອໍ ອາບນ້ຳຝົນ ຖ້າບໍ່ຢາກໄປ. ອ້າວ ຝົນຕົກບໍ່ແຮງເດ້. ຕົກກີ້ ເມຍຕະກໍ. ຮະ ເມຍຕະກໍ. ໂອ້ຍ ເມຍຕະກໍ ເມຍຕະກໍກໍຄືແບບຝົນແຕ່ເກົ່າທຸກຄົນ ມັນເປັນນ້ຳຝົນທີ່ຕົກມາແລ້ວ ແລ້ວກະນ້ອງກະຊິອາບນ້ຳຝົນເນາະ. ບໍ່ຄັນບໍ່ ຈະອາບນ້ຳຝົນ? ບໍ່. ອໍ ເຈົ້າເອົາໄວ້ເປັນກະພຸ້ຍບໍ່? ເປັນຈັ່ງໃດຄັນເຈົ້າໄປອາບນ້ຳຢູ່ພຸ້ນນະ? ຢ້ານບໍ່? ໄປຢ້ານບໍ່? ບໍ່ໄດ້ຢ້ານບໍ່? ໄປອາບນ້ຳຢູ່ພຸ້ນ ຫ້ວຍສະປາບໍ່? ຢ້ານ. ຢ້ານເນາະ. ສ່ວນສາວໄທກະເພິ່ນກະຄາວຽກເນາະ ບໍ່ໄດ້ໄປນຳມື້ນີ້. ໂອ້ ຫອມເນາະ. ຫອມ ເຈົ້າຕຽງອອກມາ. ເຈົ້າໃສ່ຫຍັງນີ້ຄືວ່າຫອມແທ້? ຜັກທຽມ. ໃສ່ ຄືຊິແມ່ນໃສ່ແບບເອືອບຄັກໆ ທຸກຄົນ. ໃສ່ຜັກທຽມ ແລ້ວກະຫົວສີໄຄ. ໂອ້ຍ ອັນນີ້ບໍ່ຈະໃຫ້ ເຈົ້າໃຫ້ຂ້ອຍກິນ. ເຈົ້າໃຫ້ຂ້ອຍກິນນີ້ແລ້ວ ຂ້ອຍກິນບໍ່ໄດ້. ແມ່ເຈົ້າກໍກິນບໍ່ ສາວໂທ? ບໍ່ກິນ. ເຮັດໃຫ້ນ້ອງເຈົ້າ. ຫອມຄືກັນເນາະ ເຂົ້າເອືອບຄັກໆ. ເຈົ້າກໍຊິໄປພຸ້ນບໍ່ມື້ແລງ? ເຈົ້າກໍຊິໄປເຮືອນດີບໍ່ມື້ແລງ? ຈັກໂມງເຈົ້າຊິກັບ? 12 ໂມງ. ຮະ ມື້ຄືນນີ້ນະ ອີ່ແມ່ ວ່າສາວໂທ ມື້ຄືນນີ້ຈະໄປຫຼິ້ນໂທລະສັບ ແມ່ນຈະໄປນຳຜູ້ບ່າວ? ບໍ່ ໄປຫຼິ້ນໂທລະສັບ. ແມ່ນບໍ່? ຄືໄດ້ຍິນອີ່ແມ່ເຈົ້າວ່າໄປນຳຜູ້ບ່າວ ແລ້ວກະອີ່ແມ່ເຈົ້າເອົາຄັນໄດຂຶ້ນແມ່ນບໍ່? ອີ່ຫຼີບໍ່? ຮະ? ບໍ່ໄດ້ໄປນຳຜູ້ບ່າວ. ບໍ່ໄດ້ໄປ ໄປຫຼິ້ນໂທລະສັບ. ໄປຫຼິ້ນໂທລະສັບ. ຈັກໂມງເຈົ້າມາ? 12 12 ໂມງ. 12 ໂມງ. ໂອ້ ສ່ວນອີ່ແມ່ເຈົ້າກໍນອນແຕ່ເວັນ. ພໍດີເຂົາວ່າເຈົ້ານະໄປເດິກ ແລ້ວກະເອົາຄັນໄດນະຂຶ້ນ. ເອົາຄັນໄດຂຶ້ນ ເຈົ້າຂຶ້ນທາງໃດບາດນີ້? ຊານນັ້ນເທື່ອ ຊານນັ້ນເທື່ອ. ເອີ ຂຶ້ນທາງຊານພຸ້ນ. ໂອ້ ທຸກຄົນ ກໍຄືແບບຂຶ້ນທາງຊານໂລດ. ຖ້າອີ່ແມ່ເອົາຄັນໄດຂຶ້ນ ຖ້າເປັນບ້ານແບບດັ້ງເດີມ ທຸກຄົນ ເອົາຄັນໄດຂຶ້ນແລ້ວກະແລ້ວ ຂຶ້ນບໍ່ໄດ້ເນາະ. ສ່ວນສາວໂທປີນເອົາໂລດ ທຸກຄົນ ບໍ່ຢ້ານສ່ຳນັ້ນເນາະ. ມັນມີຄັນໄດນັ້ນເດ້ ຄັນໄດຫຍັງ? ຄັນໄດຕາກເຂົ້ານັ້ນເດ້. ຄັນໄດຕົວນັ້ນກໍຂຶ້ນໄດ້ຫຼືວະ? ຂຶ້ນໄດ້. ເກັ່ງເນາະເຈົ້າເນາະ. ມື້ໃດກໍໄປສົ່ງສະການ ມື້ອື່ນບໍ່? ແມ່ນໃໝ່ຫຼືບໍ່ປີເຈົ້ານະ? ຄືອຸ່ນເຮັດຫຍັງ ເຈົ້າບໍ່ກິນ ຄືອຸ່ນ? ອີ່ແມ່ຈະມາແຕ່ໃສ? ຕັກນ້ຳ. ມາອາບນ້ຳ. ໂອ້ ໄປອາບນ້ຳ. ກິນລອງເບິ່ງເຈົ້າ. ຄັນເຈົ້າກິນອັນນີ້ເຈົ້າກໍດີແລ້ວ ເຈົ້າເປັນໄຂ້. ບໍ່ກິນ. ສາວໄທກໍບໍ່ໄດ້ໄປນອນແລ້ວມື້ນີ້ນຳເຈົ້າເນາະ. ສາວໄທກໍຊິໄດ້ໄປນອນເຮືອນດີທຸກຄົນ ເຮືອນພໍ່ເຖົ້າເພິ່ນ. ມື້ນີ້ກໍເພິ່ນກໍບໍ່ໄດ້ຢູ່ນຳສາວໂທ. ອີກບໍ່ດົນລາວກໍຊິເອົາຜົວແລ້ວບໍ່? ໂອ້ ຄ່າດອງສາວໄທນະປະມານຈັກລ້ານ? 20 ລ້ານ. ເຂົາຈ່າຍແລ້ວບໍ່? 25 ລ້ານ ເຂົາຈ່າຍ. ເອົາ ກໍໄດ້ວ່າ ດຽວວ່າເຈົ້າເປັນໝູ່ກັນ ແລ້ວກໍຮູ້ຈັກ. ຂ້ອຍບໍ່ຮູ້ຕອນນັ້ນ ຂ້ອຍໄປຢູ່ບ້ານຄຸນຊີ. ອໍ ໄປບ້ານຄຸນຊີ ແລ້ວເຂົາມາຂໍສາວໄທຈັກລ້ານ? 25 ລ້ານບໍ່? ຍັງບໍ່ໄດ້ເອົາ. ຍັງບໍ່ໄດ້ເອົາ ແຕ່ວ່າເຂົາເວົ້າກັນແລ້ວ 25 ລ້ານ. ອໍ ງົວເດ ຈັກໂຕ? ສອງໂຕ. ອໍ ງົວສອງໂຕທຸກຄົນ. ສ່ວນຄ່າດອງສາວໂທເດ ຄືເກົ່າບໍ່? ຈັກລ້ານດຽວນີ້ນະ? ງົວຈັກໂຕເຈົ້ານະ? 10 10 ໂຕ. ໂອ້ ທຸກຄົນ ງົວ 10 ໂຕທຸກຄົນ ເພີ່ມອີກມື້ນີ້ເນາະ. ສ່ວນຄ່າດອງກໍຄືເກົ່າ. ເປັນຈັ່ງໃດ ບ່າວໄທໄປຢ້ຽມໄປຢາມເຈົ້າມື້ນັ້ນ? ແມ່ນຜູ້ບ່າວເຈົ້າບໍ່? ຜູ້ບ່າວອຸດອນນະ ຜູ້ບ່າວມາແຕ່ອຸດອນຫັ້ນເດ້ ຜູ້ບ່າວຝັ່ງໄທຫັ້ນເດ້. ຮະ ບໍ່ຮູ້ອີກ. ເປັນຈັ່ງໃດ ອ້າຍເພິ່ນຫຼໍ່ບໍ່? ຫຼໍ່. ຫຼໍ່. ສະເປັກເຈົ້າບໍ່ສ່ຳນັ້ນ? ສະເປັກ. ອີ່ຫຼີບໍ່? ຄັນອ້າຍເພິ່ນມັກນີ້ ເຈົ້າຊິມັກບໍ່ສາວໂທ? ມັກ. ແມ່ນ. ຂະໜາດເຄີຍເຫັນຄັ້ງແລກກໍຍັງໃຫ້ມັກຢູ່. ຮຽບ. ເຈົ້າເຫັນຄັ້ງແລກກະມັກເລີຍ. ອໍ ທຸກຄົນເດີ ເປັນຈັ່ງໃດອ້າຍເພິ່ນຂະຫຍັນບໍ່? ພໍໃຊ້ໄດ້ບໍ່ສ່ຳນັ້ນ? ໃຊ້ໄດ້ ເນາະ. ໃຈດີນຳ. ໃຈດີເນາະ ທັງໃຈດີແລະທັງຫຼໍ່. ໂອ້ ຢ້ານແຕ່ເຂົາບໍ່ໄດ້ມັກ ຖ້າເຂົາມັກເຮົາກໍຊິ ຖ້າອ້າຍເພິ່ນມັກກໍມັກ. ໂອ້ ທຸກຄົນເລີຍ. ຄັນອ້າຍເພິ່ນມັກນີ້ ເຈົ້າຊິໃຫ້ອ້າຍໄປຢູ່ໃສລະ? ຢູ່ໃສກໍໄດ້. ຢູ່ບ້ານ ຢູ່ໃສກໍໄດ້. ໂອ້ ສະແດງວ່າເຈົ້າໄປຢູ່ຝັ່ງໄທໄດ້ເນາະ? ບໍ່ໄດ້? ໄປຢ້ຽມຢາມເອົາ. ໄປຢ້ຽມຢາມເອົາ. ເຈົ້າກໍໃຫ້ອ້າຍເພິ່ນຢູ່ບ້ານເຈົ້າ. ເຈົ້າມີດິນບໍ່ແລະ? ມີ. ຢູ່ໃສ? ກໍຫຼາຍຢູ່ດິນ. ຫຼາຍຢູ່. ໂອ້ ບໍ່ແມ່ນຢູ່ປ່າພຸ້ນບໍ່? ບໍ່ໄດ້ປ່າ. ບໍ່ແມ່ນ. ກັບເຮືອນບ້ານຊາວໄທກັບເຮືອນຊາວໄທກັບ ອໍ ດິນເຮົາ. ຕິດທາງນີ້ນະ ເຮືອນຊາວໄທນີ້ ຄືດິນເຈົ້າ. ພໍດີເລີຍ ຊິເອົາຜູ້ບ່າວຝັ່ງໄທມາຢູ່ນຳເລີຍເນາະ. ຊິເຮັດຮ້ານ. ໄທບໍ່ໄດ້ມັກນະ. ຢ້ານອ້າຍເພິ່ນບໍ່ໄດ້ມັກບໍ່? ອ້າຍເພິ່ນວ່າ ບອກແດ່ເດີ ບ່າວວົງເດີ ໃຫ້ສາວໂທຖ້າແດ່ເດີ ອ້າຍຊິມາອີກ. ນ້ອງກໍບໍ່ໄດ້ໄປໃສ ມີແຕ່ຢູ່ບ້ານຕະຫຼອດ. ອໍ ແມ່ນບໍ່? ແມ່ນ. ຢ້ານວ່າຊິເອົາຜົວປະຫັ້ນນະ. ບໍ່ມີ. ບໍ່ມີ. ສາວໄທເອົາເລີຍເດ້ ເອົາປະເລີຍເດ້. ລາວມີຄົນມັກ. ລາວມີຄົນມັກ. ແຕ່ເຈົ້າມີຄົນຮັກ. ບໍ່ມີຜູ້ໃດມັກ. ສົມມຸດວ່າເຈົ້າຕົກລົງເປັນແຟນກັບອ້າຍເພິ່ນແລ້ວ ຄ່າດອງເຈົ້າຊິເອົາເທົ່າໃດ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໃຫ້ພໍ່ໃຫ້ແມ່ເວົ້າບໍ່? ອໍ ແຕ່ເຈົ້າກໍເມືອບໍ່ໄດ້ອີ່ຫຼີຝັ່ງໄທ. ຜູ້ໃດມັກສາວໄທ ສາວໂທທຸກຄົນ ຜູ້ໃດມັກສາວໂທກໍຕ້ອງມາຢູ່ເຮືອນສາວໂທເນາະ. ຖ້າແບບຊິໄປຝັ່ງໄທກໍຢ້ານອີ່ພໍ່ອີ່ແມ່ເຈົ້າໄປບໍ່ຮອດເນາະ. ຂະໜາດນ້ອງເຈົ້າບໍ່ ເອົາຜົວຢູ່ບ້ານຫຍັງ ກະຕູບບໍ່? ອີ່ພໍ່ເຈົ້າກໍຍັງໄປບໍ່ຮອດເລີຍເນາະ. ກະເທີນແບບວ່າຢູ່ປະເທດໄທທຸກຄົນ ມັນແຮ່ງໄກ. ນ້ອງກໍແບບຕັດສິນໃຈດ້ວຍຕົວເອງທຸກຄົນ ກໍບໍ່ໃຫ້ອີ່ພໍ່ອີ່ແມ່ເປັນຫ່ວງຫຼາຍ ກໍຢູ່ແຖວນີ້ແຫຼະ. ຄັນມີຜູ້ບ່າວຝັ່ງໄທມັກແລ້ວ ເຈົ້າ ທຸລະກິດເຈົ້ານີ້ ເຈົ້າຈະເຮັດຫຍັງນະ? ເຮັດຫຍັງກໍໄດ້. ເຮັດຫຍັງກໍໄດ້. ເຮັດຮ້ານ ຮະ ເຮັດຮ້ານບໍ່ ຫຼືວ່າເຈົ້າຊິເຮັດໄຮ່? ເຮັດໄຮ່ກໍໄດ້ ເຮັດຮ້ານກໍໄດ້. ໂອ້ ແນວໃດກໍໄດ້ເນາະ ແຕ່ຢ້ານອາຍເພິ່ນເຮັດບໍ່ໄດ້ເນາະ. ອາຍເພິ່ນເຮັດບໍ່ໄດ້ກໍໃຫ້ອາຍເພິ່ນຕັ້ງຮ້ານເນາະ ຕັ້ງຮ້ານແລ້ວເຈົ້າຂາຍເຄື່ອງ ຂາຍເບຍ ຄັນລູກຄ້າບໍ່ຊື້ ກິນໝົດ. ອ້າວ ທຸກຄົນ ມື້ນີ້ກໍໄປຢ້ຽມຢາມສາວໂທ ສາວໂທ ດົນແລ້ວບໍ່ໄດ້ໄປຢ້ຽມຢາມ ປະມານຈັກເດືອນ? ຮອດບໍ່ເດືອນໜຶ່ງ? ບໍ່ຮອດ. ໜ້າຈະປະມານຢູ່ ຄືຊິແມ່ນເຂົ້າເດືອນໜຶ່ງແລ້ວ ສາວໂທ ບໍ່ໄດ້ໄປຢ້ຽມຢາມເຈົ້າ ແຕ່ຊ່ອງຂ້ອຍນະມີບັນຫາ ກໍເລີຍບໍ່ໄດ້ໄປຢ້ຽມຢາມເລີຍທຸກຄົນ. ມື້ນີ້ກໍໄປຢ້ຽມຢາມຄືເກົ່າ ແຕ່ໄປມື້ນີ້ກໍ ໂອ້ຍ ມາພໍ້ແບບຄົນຕາຍຢູ່ໃນບ້ານເນາະ. ດຽວມື້ແລງເຮົາກໍຊິໄປຄືກັນທຸກຄົນ ໄປເຮືອນດີຄືກັນ ສາວໄທກໍໄປ ສາວໂທກໍໄປ. ເອົາ ທຸກຄົນ ມື້ນີ້ກໍນ້ອງກໍຊິໄດ້ປີ້ງນີ້ແຫຼະ ສຸກແລ້ວບໍ່? ເອົາ ທຸກຄົນ ຄລິບນີ້ກໍຊິພໍສ່ຳນີ້ກ່ອນທຸກຄົນ. ຂອບໃຈ FC ທຸກຄົນທີ່ເຂົ້າມາຮັບຊົມເນາະ ແລ້ວກໍຝາກກົດໄລກົດແຊ ກົດຕິດຕາມຊ່ອງບ່າວວົງຄືເກົ່າທຸກຄົນ. ມາເຮັດຄລິບຄືເກົ່າ ຈັ່ງໃດກໍຄິດຮອດຄິດເຖິງ FC ແລ້ວຄິດຮອດນ້ອງໆພ້ອມ. ດຽວມື້ໜ້າກໍຊິໄປຫາສາວໄທອີກວ່າ ຄ່າດອງເທົ່າໃດ. ມີຄຳບໍ່ນ້ອງ ອັນນ່າ ສາວໄທນະ? ບໍ່ມີ. ໂອ້ ມີແຕ່ງົວສອງໂຕ ແລ້ວກໍເງິນ 25 ລ້ານ ຈົບເນາະ. ເມືອນຳຜົວບໍ່? ລາວເມືອນຳຜົວບໍ່? ຍັງບໍ່ຮູ້. ຈັກຊິເອົາຫຼືຈັກບໍ່ເອົາ. ອ້າວ ກໍດຽວວ່າເຂົາມາເວົ້າແລ້ວເດ້ ມາເວົ້າແລ້ວກໍຕ້ອງເອົາ. ຄັນສົມມຸດວ່າສາວໄທຊິເອົາຜົວນີ້ ເຈົ້າໄປນຳບໍ່? ໄປນຳລາວເນາະ ໄປກິນໄກ່. ໃຫ້ມັນມານ ໃຫ້ມັນມານ ໃຫ້ມັນມານຄືສາວໄທ. ນີ້ທຸກຄົນ ເອົາ ຈັ່ງໃດຄລິບນີ້ກໍຈະພໍສ່ຳນີ້ກ່ອນທຸກຄົນ. ຄລິບໜ້າກໍມາພໍ້ກັນໃໝ່ທຸກຄົນເດີ.